ຂ້າພະເຈົ້າ ສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ຈະຂໍມາແຈ້ງຂ່າວກ່ຽວກັບການເປີດລົງທະບຽນສອບເສັງເຂົ້າມະຫາວິທະຍາໄລແຫ່ງຊາດ. ຖືວ່າມາຮອດປັດຈຸບັນນີ້ ພວກເຮົາໄດ້ມີກະກຽມຄວາມພ້ອມທຸກຢ່າງ, ເລີ່ມຕັ້ງແຕ່ການແຕ່ງຕັ້ງຄະນະຮັບຜິດຊອບກ່ຽວກັບການສອບເສັງແຕ່ລະໜ້າວຽກ, ແລ້ວກໍໄດ້ມີການກະກຽມສະຖານທີ່, ກະກຽມເຄື່ອງມື, ອຸປະກອນການສອບເສັງ, ປັບປຸງລະບົບລົງທະບຽນອອນລາຍໃຫ້ມີຄວາມທັນສະໄໝ ແລະ ກໍສະດວກຫຼາຍຂຶ້ນ, ມີປະສິດທິພາບກວ່າເກົ່າ, ແລ້ວກໍມີການຈັດສະຖານທີ່ໃຫ້ບໍລິການກ່ຽວກັບຂໍ້ມູນຂ່າວສານ, ມີການຊີ້ນຳ ເພື່ອອຳນວຍຄວາມສະດວກໃຫ້ແກ່ນ້ອງໆນັກຮຽນ ກໍຄືຜູ້ປົກຄອງໄດ້ຮັບຊາບ. ແລະ ມື້ນີ້ວັນທີ 6 ກໍລະກົດ ກໍເປັນມື້ເລີ່ມຕົ້ນເປີດລະບົບອອນລາຍໃຫ້ຜູ້ສະໝັກໄດ້ລົງທະບຽນເຂົ້າສອບເສັງຜ່ານລະບົບອອນລາຍ ແລະ ວັນທີ 13 ກໍລະກົດ 2026 ນີ້ ກໍຈະເປີດຮັບລົງທະບຽນ, ໝາຍຄວາມວ່າໃຫ້ຜູ້ທີ່ລົງທະບຽນອອນລາຍມາຮັບເອົາບັດສອບເສັງໄດ້ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດຂອງພວກເຮົາ. ຮອດວັນທີ 5 ສິງຫາ ກໍຈະໄດ້ປິດລະບົບລົງທະບຽນຜ່ານທາງອອນລາຍ ແລະ ວັນທີ 8 ເດືອນ 8 ເປັນມື້ສອບເສັງ. ສຳລັບປີນີ້ການຈັດສອບເສັງກໍຈະມີຂັ້ນຕອນການສະໝັກຄ້າຍໆກັບປີຜ່ານມາ. ສຳລັບການສອບເສັງໃນປີນີ້ກໍຈະຈັດໃນຮູບແບບຄືກັບປີຜ່ານມາ, ໝາຍຄວາມວ່າຈັດແບບເຊິ່ງໜ້າ, ແຕ່ວ່າໄດ້ມີການປັບປຸງຂັ້ນຕອນໃຫ້ມີລະບົບສະໝັກງ່າຍຂຶ້ນ ແລະ ກໍທັນສະໄໝກວ່າເກົ່າ. ກໍຄືມີສອງຂັ້ນຕອນ. ຂັ້ນຕອນທີໜຶ່ງແມ່ນສະໝັກລົງທະບຽນອອນລາຍ, ໝາຍຄວາມວ່ານັກຮຽນທຸກຄົນທີ່ສະໝັກກໍຈະໄດ້ລົງທະບຽນດ້ວຍຕົນເອງ ຜ່ານລະບົບເວັບໄຊຂອງມະຫາວິທະຍາໄລແຫ່ງຊາດ ຫຼື ລະບົບທີ່ກຳນົດໄວ້, ໂດຍບໍ່ຈຳເປັນຕ້ອງມາລຽນແຖວລົງທະບຽນຢູ່ມະຫາວິທະຍາໄລແຫ່ງຊາດນະ, ຊຶ່ງເປັນການປະຢັດເວລາ, ປະຢັດງົບປະມານ. ຈາກນັ້ນຈຶ່ງນຳເອົາເອກະສານຄ່າຊຳລະການລົງທະບຽນ ແລ້ວກໍຮັບເອົາບັດສອບເສັງໄດ້ທີ່ສະໂມສອນມະຫາວິທະຍາໄລແຫ່ງຊາດຂອງພວກເຮົາ. ໃນການສອບເສັງກໍຈັດເປັນສອງກຸ່ມໃຫຍ່ຄືກັບປີຜ່ານມາ, ມີກຸ່ມ A ແລະ ກຸ່ມ B. ກຸ່ມ A ແມ່ນກຸ່ມວິທະຍາສາດ ແລະ ເຕັກໂນໂລຊີ ຫຼື ເອີ້ນວ່າ STEM ແລະ ກຸ່ມທີສອງແມ່ນກຸ່ມສັງຄົມສາດ ແລະ ມະນຸດສາດ ຫຼືວ່າ Non-STEM. ກຸ່ມ A ນີ້ກໍຈະມີເສັງຕອນເຊົ້າ ແລະ ຕອນບ່າຍ. ຕອນເຊົ້າແມ່ນຄະນິດສາດ A ແລະ ຟີຊິກສາດ ໃຊ້ເວລາ 120 ນາທີ. ໃນພາກບ່າຍກໍຈະມີເສັງພາສາລາວວັນນະຄະດີ, ເຄມີສາດ, ຊີວະສາດ ແລະ ພາສາອັງກິດ ໃຊ້ເວລາ 90 ນາທີ. ສ່ວນກຸ່ມ B ກຸ່ມສັງຄົມນີ້ ກໍມີເສັງຄະນິດສາດຄືກັນ, ແຕ່ເປັນຄະນິດສາດ B ແລະ ກໍພາສາລາວວັນນະຄະດີໃນຕອນເຊົ້າ ກໍໃຊ້ເວລາ 120 ນາທີຄືກັນ. ສຳລັບຕອນບ່າຍຈະມີພູມສາດ, ປະຫວັດສາດ ແລະ ພາສາອັງກິດນະ, ມີສາມວິຊາ ໃຊ້ເວລາ 90 ນາທີຄືກັນ. ສຳລັບຫຼັກສູດທີ່ພວກເຮົາຈັດເສັງໃນປີນີ້ນີ້, ສະເພາະເສັງວັນທີ 8 ເດືອນ 8 ນີ້ ກໍຈະມີຫຼັກສູດໃຫ້ສອບເສັງ 115 ຫຼັກສູດ, ກໍຄືແບ່ງເປັນສາຍ A 65 ຫຼັກສູດ, ສາຍ B 50 ຫຼັກສູດ. ສຳລັບຫຼັກສູດອະນຸປະລິນຍາກໍຍັງມີຈຳນວນໜຶ່ງທີ່ເປີດຮັບ. ສຳລັບວິຊາທີ່ຫຼາຍຄົນກໍຢາກຮູ້ວ່າມີວິຊາໃດແດ່ໃນມະຫາວິທະຍາໄລແຫ່ງຊາດ ສອດຄ່ອງກັບຄວາມຕ້ອງການຂອງຕະຫຼາດຫຼືບໍ່? ອັນນີ້ຢາກແນະນຳໃຫ້ຮູ້ວ່າພວກເຮົາໄດ້ພັດທະນາຫຼັກສູດມາຢ່າງຕໍ່ເນື່ອງ, ເປັນມະຫາວິທະຍາໄລສັງລວມ ຫຼື ເອີ້ນວ່າ Comprehensive University ກໍຄືໄດ້ຮຽນໃຫ້ຊາບ ສະເພາະປະລິນຍາຕີກໍມີ 100 ກວ່າຫຼັກສູດ, ແຕ່ທັງໝົດມີຮອດ 260 ກວ່າຫຼັກສູດ. ເພາະວ່າແຕ່ລະຫຼັກສູດລ້ວນແຕ່ມີຄວາມສຳຄັນ, ກໍຂຶ້ນກັບຄວາມມັກຂອງນັກຮຽນວ່າຢາກຈະປະກອບອາຊີບອັນໃດໃນອະນາຄົດ. ແຕ່ວ່າສະເພາະປີນີ້ນີ້ ພວກເຮົາກໍມີຫຼັກສູດໃໝ່ທີ່ເກີດຂຶ້ນ ຫາກໍໄດ້ຮັບອະນຸຍາດແມ່ນຫ້າຫຼັກສູດ, ຄືຢູ່ຄະນະວິທະຍາສາດທຳມະຊາດນີ້ຈະມີຫຼັກສູດຄະນິດສາດ ແລະ ຄອມພິວເຕີສຳລັບທຸລະກິດ, ຫຼັກສູດຄະນິດສາດສຳລັບການເງິນ ແລະ ການປະກັນໄພ. ສຳລັບຄະນະກະເສດສາດກໍມີຫຼັກສູດເຕັກໂນໂລຊີການຜະລິດງົວນົມ ແລະ ຫຼັກສູດການຈັດການທີ່ດິນກະສິກຳແບບຍືນຍົງ. ສະເພາະຄະນະອັກສອນສາດກໍມີຫຼັກສູດພາສາຈີນສຳລັບການທ່ອງທ່ຽວເນາະ. ອັນນີ້ແມ່ນຫ້າຫຼັກສູດທີ່ຫາກໍໄດ້ຮັບອະນຸມັດ. ສຳລັບແຜນຕົວເລກຈະຮັບນັກສຶກສານີ້ ປະລິນຍາຕີໃນສົກຈະມານີ້ແມ່ນ 5570 ຄົນ. ນອກຈາກນີ້ກໍຍັງຈະມີການສອບເສັງເອົາຫຼັກສູດນານາຊາດ, ຫຼັກສູດຕໍ່ເນື່ອງປະລິນຍາຕີ ແລະ ຫຼັກສູດຫຼາກຫຼາຍທາງເລືອກ. ມັນກໍຈະຈັດສອບເສັງຫຼັງວັນທີ 8 ເດືອນ 8 ຕື່ມອີກ ເພາະເປັນລັກສະນະສະເພາະ. ວັນສອບເສັງໃນຊຸດນີ້ແມ່ນວັນທີ 8 ເດືອນ 8. ພາຍຫຼັງສອບເສັງ ພວກເຮົາຈະເລັ່ງລັດການກວດໃຫ້ໄວຂຶ້ນກວ່າປີຜ່ານໆມາ, ກໍຄືວັນທີ 24 ສິງຫາຈະປະກາດຜົນ ແລະ ລົງທະບຽນເຂົ້າຮຽນຈະແມ່ນວັນທີ 31 ສິງຫາ 2026. ສຳລັບຜູ້ທີ່ສົນໃຈກໍສາມາດສອບຖາມຂໍ້ມູນໄດ້ຫຼາກຫຼາຍຊ່ອງທາງ. ໃນໂອກາດນີ້ກໍຂໍຝາກເຖິງສັງຄົມ ກໍຄືຜູ້ປົກຄອງ ແລະ ກໍນ້ອງໆ ຜູ້ທີ່ຈະກຽມລົງທະບຽນ ໃຫ້ກະກຽມຄວາມພ້ອມ. ແລະ ກໍປະເດັນສຸດທ້າຍທີ່ຢາກຝາກໄວ້ກັບລູກຫຼານຜູ້ທີ່ຫາກໍຈົບ ມ.ປາຍ, ທັງຜູ້ທີ່ຫາກໍຈົບ ແລະ ຜູ້ທີ່ຈົບມາແລ້ວບໍ່ທັນໄດ້ຮຽນເທື່ອ ແລະ ພໍ່ແມ່ຜູ້ປົກຄອງ. ກໍຂໍໃຫ້ຕັດສິນໃຈສະແຫວງຫາຮຽນຮູ້ວິຊາສະເພາະໃດໜຶ່ງ, ສະໝັກສອບເສັງເຂົ້າຮຽນເພື່ອໃຫ້ມີວິຊາສະເພາະຕິດຕົວ, ເພາະວ່ານັ້ນແມ່ນຕົ້ນທຶນຂອງຊີວິດທີ່ຈະສືບຕໍ່ຊອກວຽກເຮັດງານທຳ, ເພາະອະນາຄົດຍັງຍາວໄກ. ພ້ອມດຽວກັນນັ້ນກໍຂໍຝາກເຖິງພໍ່ແມ່ຜູ້ປົກຄອງ ໃຫ້ແນະນຳລູກຫຼານຂອງຕົນເອງສະໝັກເຂົ້າຮຽນ. ນອກຈາກມະຫາວິທະຍາໄລແຫ່ງຊາດ ກໍມີໂຮງຮຽນອື່ນໆ ທີ່ໃຫ້ເຂົາເຈົ້າຈະມີວິຊາສະເພາະຕິດຕົວ ເປັນຕົ້ນທຶນທີ່ມີຄຸນຄ່າໃນການປະກອບອາຊີບ ກໍຄືການດຳລົງຊີວິດໃນສັງຄົມທີ່ມີການພັດທະນາຢ່າງບໍ່ຢຸດຢັ້ງ, ນັບມື້ນັບມີການປ່ຽນແປງໄວ. ແລະກໍຂໍຢ້ຳອີກເທື່ອໜຶ່ງວ່າ ຖ້າຜູ້ໃດບໍ່ເສັງເລີຍ ຈະບໍ່ມີສິດໄດ້ຮັບການພິຈາລະນາໃດໆ, ຮວມທັງລະບົບປົກກະຕິ ແລະ ລະບົບຫຼາກຫຼາຍທາງເລືອກ, ຍົກເວັ້ນຜູ້ທີ່ໄດ້ຮັບໂກຕາຈາກແຕ່ລະແຂວງ ກໍຄືກະຊວງສຶກສາທິການ ແລະ ກິລາ ຊັບຊ້ອນມາເລີຍ. ນອກນັ້ນຈະຕ້ອງໄດ້ຜ່ານການສອບເສັງ. ສຸດທ້າຍນີ້ກໍຂໍອວຍພອນໃຫ້ນ້ອງໆ ລູກຫຼານ ຜູ້ທີ່ຈະສະໝັກເສັງເຂົ້າມະຫາວິທະຍາໄລແຫ່ງຊາດທຸກຄົນ ຈົ່ງປະສົບຜົນສຳເລັດໃນການສອບເສັງໃນສາຂາວິຊາທີ່ຕົວເອງມັກ, ຕົວເອງເລືອກ. ມະຫາວິທະຍາໄລແຫ່ງຊາດຂອງພວກເຮົາຍິນດີຕ້ອນຮັບນ້ອງໆທຸກຄົນເຂົ້າສູ່ມະຫາວິທະຍາໄລແຫ່ງຊາດຢ່າງອົບອຸ່ນ. ຂໍຂອບໃຈ.